ຄັນຊິເອົາມາແຕ່ແບບທຸງກໍຈັກຊິແນວໃດເດີ ເອົາມາແບບນີ້ ໂດຍ ບໍ່ໄດ້ແມ່ນກ່ອງປິດສະໜາເດີ. ໂດຍ. ເອົາໃຫ້ ເຈົ້າກໍແກະເບິ່ງບາດນີ້ວ່າມີຫຍັງ ວ່າໂລດ ບໍ່ເປັນຫຍັງ. ໂອ້ຍ ເຂົ້າກັນ. ແມ່ນຫຍັງນະ? ໝົດ. ໂອ້ຍ ວ້າ ຫອມສົດຊື່ນເດີ. ໂອ້ ຊິຈະປາກແລ້ວບາດນີ້. ສະບາຍດີ. ອໍ ພີ່ນ້ອງເອີຍເນາະ ເຈົ້າຫັນຫຼັງມາຢູ່ຫະ ຫັນຫຼັງນີ້ຍັງທຳມະດາຢູ່ເດ້ເນາະ ຫັນໜ້າມາພີ່ນ້ອງເອີຍ ໂອ້ ຄັນຊິເວົ້າກະສຳລັບລ້າງມາເລີຍ ຂ້ອຍນຶກວ່າເມຍຂ້ອຍພຸ້ນແຫຼະ. ເອົ້າ ເສື້ອແມ່ນ້ອງເປວເນາະນີ້ພີ່ນ້ອງ ວ້າ ມື້ເຊົ້ານີ້ກໍເຫັນໂຕໜຶ່ງເນາະ ມື້ນີ້ກໍໃສ່ອີກ. ໂອ້ ພີ່ນ້ອງເອີຍເນາະ ດີໃຈນຳພີ່ນ້ອງເນາະ ເຮົາຊື້ມາໃຫ້ແລ້ວກະ ບໍ່ແມ່ນ ເຮົາມາມອບໃຫ້ແລ້ວກະລາວກໍໃສ່ເນາະ. ໂດຍ ເອົາລະ ອັນນີ້ໄມ້ກ່ອນ ມອງໄປທາງເຮືອນລາວກະ ເອົາ ອົດໃຈລໍອີກຈັກໜ້ອຍພີ່ນ້ອງເນາະ ເພາະວ່າມັນບວກກັບຟ້າຝົນອາກາດ ຕອນນີ້ກໍຍັງຕົກຢູ່. ມື້ອື່ນບໍ່ເຊີງຊິ ຄັນວ່ານັ້ນກໍແມ່ນຊິຍິງຈວດ ແລ້ວກໍຈັ່ງຊິມາມອບ ແລ້ວຈັ່ງຫາຄົນມາຕິດຕັ້ງເລີຍເນາະ. ໂດຍ ທາງແມ່ນ້ອງເອິງນີ້ຢ້ານຢູ່ທີ່ດິນແປງໃໝ່ພຸ້ນແຫຼະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ໄປສາຍຍ່າງໄປເບິ່ງພຸ້ນກ່ອນ. ພໍດີມີກ່ອງພີ່ນ້ອງເອີຍ ກ່ອງນີ້ກະ ກ່ອນອື່ນກະຈັກຊິເວົ້າແນວໃດພີ່ນ້ອງເອີຍເນາະ. ເວົ້າຕົງໆເລີຍ ບໍ່ແມ່ນກ່ອງປິດສະໜາເລີຍພີ່ນ້ອງເນາະ. ເປັນກ່ອງຂອງຂະໜົມພີ່ນ້ອງເອີຍເນາະ ແຕ່ວ່າບໍ່ຊຽງນີ້ມີຢູ່ປະມານອັນນີ້ແຫຼະ ກໍເລີຍຢາກເອົາມາໃຫ້ເປັນແບບກ່ອງເລີຍພີ່ນ້ອງເນາະ ບໍ່ແມ່ນກ່ອງເຊີໄພເລີຍພີ່ນ້ອງເອີຍເນາະ. ອໍ ໂອ້ ອີກແລ້ວນີ້ເນາະ. ຕັ້ງແຕ່ເຊົ້າມານີ້ ເຈົ້າມາເບິ່ງແລ້ວບໍ່? ມາເບິ່ງແລ້ວ. ຮະ? ມາເບິ່ງ ມາແຕ່ສອນ. ອໍ ມາແຕ່ສອນແລ້ວເຈົ້າມາເບິ່ງແລ້ວບໍ່? ໂດຍ. ໂອ້ ໂດຍ ໂດຍ ເອົ້າ ຢູ່ດີມີແຮງ ສະບາຍດີ ສະບາຍດີ ອີກຮອບໜຶ່ງເນາະ. ປາໂທ້ ອັນນີ້ແຫຼະເສົາພີ່ນ້ອງເນາະ. ໂອເຄ ເອົາ ກະ ໂອ້ ໃຊ້ມືດຶງຊ່າງເລີຍເນາະ ພຸດອີ່ຫຼີນີ້ເນາະ. ເອົາເບິ່ງກ່ອນຊະ ເອົານັ່ງນີ້ກ່ອນກໍໄດ້ ຮູ້ສຶກວ່າຟ້າຝົນກໍເຊົາແລ້ວພີ່ນ້ອງເນາະ. ມັນປຽກບໍ່? ໂດຍ. ໂອ້ ເອົາໃບໄມ້ຜົມມາປັດໄປ ໃບໄມ້ກຸກຍໍຫັ້ນກໍໄດ້ ນອກນັ້ນນະ. ໄປຊ່ອນນີ້ໄດ້ຫຼາຍຢູ່ບໍ່ເນາະ? ໄດ້ ບໍ່ໄດ້ຫຼາຍສ່ຳໃດ. ໄດ້ຮ້ອຍ ໄດ້ໜ້ອຍ ໄດ້ໜ້ອຍ. ໂດຍ. ໄດ້ໜ້ອຍພໍໄດ້ກິນເນາະ. ໂດຍ ໄອມາກ ເອົາມາປັດນີ້ກ່ອນພີ່ນ້ອງເອີຍ ກໍໄດ້ນັ່ງ ເອົາ ມີຢູ່ 10 ເນາະ ແຕ່ວ່າຢ້ານບໍ່ພໍດອກພີ່ນ້ອງເນາະ ມີຢູ່ 10 ມີຢູ່ 10 ອັນ 10 ເສົາ ຄັນຊິເວົ້າກະ ໂອ້ຍເນາະ. ເອົາ ເບິ່ງກ່ອນ ບໍ່ຊຽງພັດຊິຂໍຕັ້ງກ່ອນ ຕັ້ງກ້ອງກ່ອນ. ທາງອັນນ່າ ແມ່ນ້ອງເອິງນີ້ບໍ່ໄດ້ມີ ເຈົ້າບໍ່ໄດ້ມີໂທລະສັບໃຊ້ບໍ່? ບໍ່. ເນາະ ເວລາບໍ່ຊຽງ ອັນນີ້ເດ ຍາກແລ້ວນີ້ເນາະ ລາວນີ້ສ່ວນຫຼາຍເປັນຄົນໄປເດ້ພີ່ນ້ອງ. ໂດຍ. ໄປຫາຢູ່ຫາກິນຕະຫຼອດໂລດ. ໂດຍ ມີໂທລະສັບໃຄແດ່. ວ່າເວລາເຮົາໂທຫາໂທຫຍັງນີ້ແຫຼະເນາະ. ໂດຍ. ມັນກໍຢາກຍາກ ຢາກອັນນີ້ແດ່ຈັກໜ້ອຍ. ເວລາໂທກໍເມື່ອໄດ້ຢູ່ໃຜ. ນັ້ນແຫຼະ ເວລາອ້າຍໄປກໍບໍ່ຮູ້. ແຕ່ວ່າຕັ້ງແຕ່ມານີ້ກໍບໍ່ເຄີຍໃຊ້ໂທລະສັບຈັກເທື່ອ ບໍ່ຈັກນີ້ບໍ່? ໂດຍ. ເນາະ ໃຊ້ຕອນຢູ່ກັບຜົວ. ອໍ ຕອນຢູ່ກັບຜົວນີ້ເຄີຍມີໃຊ້ຢູ່. ໂດຍ ຜົວຂາຍແລ້ວ. ຜົວຂາຍແລ້ວ. ໂດຍ. ເອົ້າ ສ້າງເປັນແທ້ນີ້. ອັນ ເອົ້າ ນ້ອງຕິເອົາໄມ້ໜີບໃສ່ແມ່ນ້ອງເອິງຫັ້ນກໍໄດ້ ພີ່ນ້ອງເນາະ. ເອົາ ມາເປີດຄລິບ ມານັ່ງນຳກັນອີກ ທີ່ດິນແປງໃໝ່ເນາະ ກະຊົງຊິຊຸ່ມເຢັນຢູ່ດອກເນາະ. ໂດຍ. ອັນນີ້ບັດກັບນັ້ນ ຢ່າລືມເບິ່ງໃຫ້ບໍ່ຊຽງນຳນີ້ເດີ. ໂດຍ. ບໍ່ແມ່ນລືມຕະຫຼອດເດ້. ມື້ເຊົ້ານີ້ກະໄປບ້ານນ້ອງຄຳດີ ລືມອີກພີ່ນ້ອງເອີຍ ທາງນ້ອງເພິ່ນອັນນ່າ ກໍຊິຂຶ້ນລົດເດ້ ນ້ອງສະຖານີແລ່ນເອົາມາໃຫ້. ໂອ້ຍ ຊະ ເຖົ້າເລີຍລົງເລີໆເນາະ. ເອົາ ເຮົາກໍໄດ້ພູດຄຸຍນຳກັນເລື່ອງບ້ານເຮືອນຊານໄປແລ້ວກີ້ນີ້ເນາະ. ເນື້ອທີ່ແລ້ວນີ້ ຖ້າຈະປຸກເຮືອນນີ້ແບ່ງເຄິ່ງນະພີ່ນ້ອງ ແບ່ງເຄິ່ງ ເຄິ່ງນັ້ນກໍເອົາໄວ້ໂລ່ງພຸ້ນ. ວັດເບິ່ງນີ້ກໍ ຄັນວ່າໜ້າເຮືອນນີ້ກໍຊິເຫຼືອຢູ່ປະມານແມັດນີ້ບໍ່ຈັກເນາະ. ປະມານແມັດນີ້ແຫຼະ ເພາະວ່າຢ້ານມັນບໍ່ວິດເດ້ ເພາະວ່າທັງເທື່ອເຮົາຊິເຮັດຫ້ອງນ້ຳຢູ່ເທິງພຸ້ນນະພີ່ນ້ອງ. ຖ້າເຮັດຢູ່ແຖວນີ້ນີ້ບໍ່ໄດ້ເດ້ນີ້ເນາະ. ໂດຍ. ເພາະວ່າມັນຊິທະລັກລົງໄປແຖວນີ້ນີ້ ໂອ້ຍ ດຽວຜິດກັນອີກພີ່ນ້ອງເອີຍ. ໂດຍ. ກໍເລີຍ ຖ້າວ່າເຮືອນປະມານນີ້ ແລ້ວກະເທິງໆພຸ້ນນະ ຕໍ່ເຊຍອອກໄປ ແລ້ວກະອັນນ່າ ເຮັດຫ້ອງນ້ຳໃຫ້ລາວ. ໂດຍ. ແລ້ວກະຂຸດດິນຢູ່ຫັ້ນ ໝ່ອງເກັບນ້ຳຢູ່ຫັ້ນເລີຍກໍໄດ້ເນາະ. ໂດຍ. ໃຫ້ມັນລົງໄປໃນນ້ຳເລີຍນະ. ໂດຍ. ມັນກໍຊິເປັນຜົນດີເນາະ ຄັນຊິເວົ້າກັນ. ຄັນວ່າຄືເຮົາເຮັດຢູ່ຂ້າງໜ້າ ຢູ່ທາງພີ້ນີ້ ໂອ້ ບໍ່ໄດ້ເລີຍພີ່ນ້ອງ. ຫຼືວ່າຊິເຮັດທາງຂ້າງ ແຕ່ວ່າມັນບັດຈັກແນວໃດນະພີ່ນ້ອງ ຂ້າງໜ້າພຸ້ນ ບັດນີ້ເຮົາຢາກເຜື່ອໄວ້ແດ່ນະ ເອົາເປັນແບ່ງເຄິ່ງມັນຈັ່ງງາມເນາະ. ໂດຍ. ເຮົາກໍຈັ່ງວ່ານຳກັນ ດຽວຈັ່ງວັດຈັ່ງເບິ່ງນຳກັນເນາະ ບັດເຮົາປຸກເຮືອນເຮືອນຊານພີ່ນ້ອງເອີຍ. ເອົາອັນນີ້ບໍ່ຊຽງ ຄັນຊິເອົາມາແຕ່ແບບທຸງກໍຈັກຊິແນວໃດເດີ ເອົາມາແບບນີ້. ໂດຍ. ບໍ່ໄດ້ແມ່ນກ່ອງປິດສະໜາເດີ. ໂດຍ. ເອົາໃຫ້ ເຈົ້າກໍແກະເບິ່ງບາດນີ້ວ່າມີຫຍັງ. ໂອ້ຍ ຍັງມີເຊີໄພລາວຢູ່ເດ້ພີ່ນ້ອງ ແກະອອກມາໂລດ ບໍ່ເປັນຫຍັງ. ໂອ້ຍ ເຂົ້າກິນ. ແມ່ນຫຍັງນະ? ຂະໜົມ. ຂະໜົມບໍ່? ໂດຍ. ອັນນີ້ແລ້ວນີ້ ອີ່ມທ້ອງອີ່ມໄສ້ເນາະ. ໂດຍ. ຂະໜົມ ແລ້ວກະໃຫ້ເບິ່ງແດ່ ມີຫຍັງອີກແດ່? ຂະໜົມໝົດ. ຫື? ໂອ້ຍ ວ້າ ຫອມສົດຊື່ນເດ້. ຫື? ໂອ້ ຊິຈະປາກແລ້ວບັດນີ້. ເຊັດກ່ອນ ເຊັດກ່ອນ. ໂອ້ຍ ຫອມ. ຫອມແລ້ວຈັບສີດໂລດອັນນີ້ເນາະ. ຫອມ. ໃຫ້ເບິ່ງຫາບໍ່ຊຽງ ອັນນີ້ເບິ່ງແດ່. ເປັນນ້ຳຫອມເນາະ. ໂດຍ. ຄັນຊິເວົ້າກະພີ່ນ້ອງເອີຍ ນ້ຳຫອມນີ້ກໍເປັນອີກຊະນິດໜຶ່ງ ແລ້ວບໍ່ຊຽງກໍມັກໃສ່ຄືກັນ. ໂດຍ. ມັກສີດ. ໂດຍ. ເວລາໄປໃສມາໃສນີ້ໃຫ້ມັນກິ່ນຫອມ. ເວລາກິ່ນຫອມນີ້ຮູ້ສຶກວ່າໝັ້ນໃຈນະ. ໂດຍ. ມີຢູ່ຂວດດຽວພີ່ນ້ອງເອີຍ. ຫອມ. ແຕ່ວ່າມັນຫອມຕິດບໍ່ທົນເນາະ. ໂດຍ. ອັນນ່າ ຊື້ມາແຕ່ຢູ່ອັນນ່າພຸ້ນພີ່ນ້ອງເອີຍເນາະ. ໂດຍ. ມຸກດາຫານໄປກັບທາງແມ່ນ້ອງເປວມື້ນັ້ນ. ໂດຍ. ຂວດລະ 19 ບາດ ບໍ່ໄດ້ແພງດອກພີ່ນ້ອງ. ມີຢູ່ສາມຂວດ ບໍ່ຊຽງເອົາໄວ້ຢູ່ໃນລົດນະອີກສອງຂວດ ກໍເລີຍເອົາມາຝາກທາງແມ່ນ້ອງເອິງ. ຫອມບໍ່? ໂດຍ. ໃສ່ເບິ່ງຫາ ໂທດເບິ່ງ ເອົາແຂນມາກໍໄດ້ນີ້ ຊິແບບຊິ ບໍ່ຊຽງຊິແມ່ ເອົາເຮັດຖູບາດນີ້ ຖູຊິ ຖູແລ້ວລົມເບິ່ງ. ໃສ່ຫາລອງເບິ່ງ ອ່ະ ມາພີ້ທາງນັ້ນ ເອົາແຂນມາ ເອົາ ຖູເບິ່ງບາດນີ້ ຫອມເນາະ. ໂດຍ. ອາບນ້ຳມາແລ້ວສີດ ປ້າ ໂດຍ ເປັນສີດຽວຂວດນ້ອຍເນາະ. ໂອ້ຍ ເອົາໄວ້ໃຊ້ເດີ. ໂດຍ. ເພາະວ່າມື້ນັ້ນເຫັນລາວແຕ່ງໜ້າແຕ່ງຕາມື້ນະ ແຕ່ງໜ້າແຕ່ງຕາແລ້ວບໍ່ມີນ້ຳຫອມພີ່ນ້ອງເອີຍ. ໂດຍ. ກໍເລີຍມີຢູ່ຂວດນ້ອຍນີ້ມາແບ່ງໃຫ້ລາວໃຊ້ນຳເນາະ. ໂດຍ. ອັນນັ້ນເກັບໄວ້ໃຊ້ເນາະ ທາງນ້ອງຕີກໍຍັງວ່າກັນພີ່ນ້ອງເອີຍ ບໍ່ມີຊ້ຳ ແບ່ງກັນໃຊ້ເລີຍເຈົ້າເດີ. ໂດຍ. ນີ້ຂະໜົມມາ ຫັ້ນແຫຼະ ລອງກິນເບິ່ງຢູ່ຫະ. ແຫວຢູ່ງານແກ້ວ. ມັນຍັງກິນຫຍັງ? ເພິ່ນຫຍັງ? ກິນຂະໜົມ ຂະໜົມເລີຍ. ຂະໜົມມາແຕ່ໃສ? ຂະໜົມດີໄອຫັ້ນ. ຂະໜົມດີໄອ. ໂດຍ ເຮົາເປັນດີໄອ. ເປັນໄອເດີ. ຂະໜົມດີໄອ ໄດ້ຫຍ້ຳກວບໆເລີຍເນາະ. ຕອນເວົ້າລາວມາ ຕອນອາຈານເວົ້າລາວມາກໍເຮົາກໍກິນຂະໜົມ. ໂດຍໆ ເອົາ ຫັ້ນແຫຼະ ມີກ່ອງ ຄັນວ່ານັ້ນກໍເອົາເມືອໃສ່ເສື້ອຜ້າແລ້ວກໍພັບໄວ້ເນາະ. ໂດຍ. ມັນຍັງໃຊ້ໄດ້ຢູ່ພີ່ນ້ອງ. ເອົາໄວ້ຂະໜົມຫັ້ນແຫຼະ ລອງແກະກິນເບິ່ງເນາະ. ທັງນ້ອງຕີ ທັງພີ່ນ້ອງລາວນີ້ແຫຼະພີ່ນ້ອງເນາະ. ບໍ່ມີກ່ອງເຊີໄພພີ່ນ້ອງ ບໍ່ແມ່ນອັນນັ້ນເດ້ ບໍ່ຊຽງກໍຕ້ອງເອົາໃສ່ມາແບບນີ້ເນາະ. ໂອ້ ໃຜຈີ້ຫຍັງບາດນີ້? ຈະມູກຄືດີແທ້. ກິນໃໝ່ໆເນາະ ຄືວ່າໜຶ້ງເຂົ້າໄຟໄໝ້ໝໍ້ບໍ່ຈັກ. ໂດຍ. ໂອ້ ເອົາ ສີດນ້ຳຫອມເນາະ ໃຫ້ຄົນຮັກຄົນແພງ ໃຫ້ຄົນຫອມ. ໂອ້ ຄັນກິນນີ້ເອົານ້ຳມາໂລດ ແຄ້ນເດ້ ຂະໜົມອັນນີ້ນະ. ລອງເບິ່ງ ເອົາ ເຈົ້າກິນກ່ອນເອົາ. ເອີ ແມ່ນຫຍັງ? ຍຸງ. ໂອ້ ດີເດາະ ຍຸງນີ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເປັນຈັ່ງໃດ? ແຊບເນາະ. ແຊບບໍ່? ແຊບ. ບໍ່ໄດ້ແຄ້ນບໍ່? ບໍ່. ເອີ ຄັນວ່າແຄ້ນນີ້ກໍລະວັງເດ້ ເອົານ້ຳມາໂລດເດ້. ຕຸ່ມແຕກຈາກເລີຍເນາະ. ຄົນໃນບ້ານນີ້ບໍ່? ໂດຍ. ເອົາ ກິນຂະໜົມພໍຮອງທ້ອງເນາະ. ໂອ້ ທາງນ້ອງຕີເປັນຈັ່ງໃດນ້ອງ? ທາງອັນພໍ່ນ້ອງນ້ອຍເພິ່ນຕິດຕໍ່ໄດ້ແລ້ວບໍ່? ໂທຫາກັນແລ້ວບໍ່? ບໍ່ ບໍ່ໄດ້. ເອົ້າ ເປັນແນວໃດນະ? ໂທຫາບໍ່ຕິດ. ຕັ້ງແຕ່ມື້ນັ້ນພຸ້ນບໍ່? ໂດຍ. ປ້າ ໂອ້ ມື້ເທີ ໂທ ເທີເຂົ້າເດ້ ຜົວລາວ ຜົວນ້ອງໃຊ້ໂທລະສັບລາວ. ແບບວ່າໃຊ້ໂທລະສັບໝູ່ເນາະ ຢູ່ຫັ້ນ. ເວລາໝູ່ໄປກໍໂທບໍ່ໄດ້ແຫຼະ. ບໍ່ ອັນ ຄັນວ່າໝູ່ໄປ ຄັນວ່າໝູ່ໂທລະສັບຕິດກໍໂທຖາມໝູ່ກໍໄດ້ເນາະ. ໂດຍ ແຕ່ວ່າບັດເຈົ້ານັ້ນໂທຫາທາງໝູ່ນະບໍ່ຕິດຊ້ຳບໍ່? ບໍ່. ໂອ້ ເປັນແນວໃດຊະອັນນີ້ເນາະ. ຈັກມື້ແລ້ວເກາະ? ແລ້ວປະມານ 3 ມື້ 4 ມື້. 3-4 ມື້ແລ້ວເນາະ ບໍ່ໄດ້ຕິດຕໍ່ ອັນນ່າ ທາງພູດຄຸຍກັບທາງຜົວລາວ ພີ່ນ້ອງເອີຍ. ໝູ່ຜົວນ້ອງຕິດຢູ່ ແຕ່ລາວບໍ່ໄດ້ຢູ່ຄ້າຍ ລາວເມືອບ້ານ. ຮະ? ລາວເມືອບ້ານ ໝູ່ມັນຫຼາຍຄົນ ໝູ່ໄດ້ໂທລະສັບເດ້ ບໍ່ໄດ້ຢູ່ນຳກັນນະ. ອໍ ຍົກຕົວຢ່າງ ເວລາໝູ່ເມືອກໍໂທບໍ່ໄດ້ແບບນີ້ນະ. ຖ້າເອົາງ່າຍໆຊະ ຍົກຕົວຢ່າງຄືຕອນນີ້ນັ້ນ ເຈົ້າໂທຕິດຢູ່ບໍ່ກັບໝູ່ລາວນະ? ບໍ່ ບໍ່ຕິດເລີຍ. ໂດຍ. ແຕ່ວ່າບາງເທື່ອບາງທີນັ້ນ ຄ້າຍໆແບບວ່າ ຜົວເຈົ້າຢູ່ປະຈຳການ ບາດນີ້ໝູ່ທີ່ມີໂທລະສັບນັ້ນລາວເມືອບ້ານເນາະ. ໂດຍ. ກໍເລີຍໂທແບບບໍ່ໄດ້ຄຸຍກັບຜົວລາວ ແຕ່ວ່າຕອນນີ້ກໍຄືບໍ່ຕິດທັງໝູ່ ແລ້ວກໍທັງຜົວລາວເລີຍພີ່ນ້ອງ. ໂອ້ ເປັນຈັ່ງໃດເນາະ ລາວກໍບໍ່ໄດ້ໂທມາຫາເຈົ້າບໍ່? ບໍ່ ບໍ່ໂທບໍ່ຫຍັງກໍບໍ່ມີເລີຍ? ບໍ່ມີ. ມີແຕ່ເຟສນັ້ນ. ເຟສໂທກໍບໍ່ໄດ້ມີເລີຍເນາະ. ເອີ ຈັ່ງໃດຈະລອງເບິ່ງເນາະ ລອງຄຸຍ ລອງ ອາດຈະນັ້ນເນາະ. ໂດຍ. ຜົວເຈົ້ານີ້ກໍເປັນຄົນອັນນ່າ ຄົນລາວເຮົານີ້ບໍ່ ຫຼືວ່າຄົນແບບຄືຊຸມເຈົ້ານີ້? ຄົນລາວເທິງຄືກັນ. ລາວເທິງຄືກັນນີ້ບໍ່? ໂດຍ. ແຕ່ຜົວ ພໍ່ແມ່ລາວເສຍແຕ່ນ້ອຍ. ລາວເຄີຍຢູ່ກັບລາວ ແບບລາວເວົ້າພາສາລາວ. ເອີ ໃຊ້ເບິ່ງ ອ່ະ ມາພີ້ກໍໄດ້ ບໍ່ເສຍງເສຍ ມາຄຸຍກັນກ່ອນກໍໄດ້. ໂດຍ. Come on. ດື້. ນ້ອງເອິງ ມາລູກ. ດຽວຊ່ວງນີ້ໃຫ້ທາງນ້ອງໆເພິ່ນອັນນີ້ກ່ອນພີ່ນ້ອງ. ດຽວເຈົ້າເອົາໄປແບ່ງກັນຄົນລະຫໍ່ລູກເດີ. ໄປເດີ ອີກໜຶ່ງນະ. ເອີ ໄປລູກໄປ. ແຕ່ໄປອາຣຽມໜຶ່ງ. ເອົາແບ່ງກັນເນາະ. ມັນໄປຈູ້ເອີຍ. ໃຫ້ເພິ່ນແບ່ງກັນຄົນລະຫໍ່ຫັ້ນແຫຼະ. ແຕ່ອອນຣຽມເນາະ ອອນອາຍເຄງເນາະ. ເອີ ເດັກນ້ອຍກໍເພິ່ນໄດ້ເຄີຍກິນ ພີ່ນ້ອງ ກໍໄດ້ມານັ່ງນີ້ແຫຼະເນາະ ຄັນຊິເວົ້າກະ ເອີ. ອັນແບບ ຄືເຈົ້າມີທີ່ດິນທີ່ທາງແບບຊີ້ ຄົນຢູ່ໃນບ້ານນີ້ເພິ່ນກໍດີໃຈນຳຢູ່ບໍ່? ໂດຍ. ເປັນໝູ່ຄູ່ນະ ດີໃຈນຳຢູ່ບໍ່? ໂດຍ. ຖາມກ່ອນພີ່ນ້ອງ ບໍ່ຮູ້ວ່າຊິຖາມຫຍັງຫັ້ນນະ. ບໍ່ໄດ້ມີແບບເປັນອິດສາອິຫຍັງກັນເນາະ? ໂດຍ. ແຕ່ວ່າກໍຄືໂຕທີ່ວ່າແບບແນວທີ່ເຮັດບໍ່ໄດ້ນີ້ ເພິ່ນກໍບອກກັນເນາະ? ໂດຍ. ກໍຄືປັບດິນໂຕນີ້ນີ້ປັບບໍ່ໄດ້ຫັ້ນແຫຼະພີ່ນ້ອງ ຄັນຊິວ່າກໍອັນນີ້ແຫຼະ ເຮົາຈັ່ງຄ່ອຍເຄຍຄ່ອຍປັບເອົາ. ບາດເຮົາຈ້າງຊ່າງແລ້ວ ເຮົາຈັ່ງໃຫ້ຊ່າງເພິ່ນປັບເອົາເອງກໍໄດ້ດອກ. ໂດຍ. ບໍ່ຍາກດອກ. ໂດຍ. ອັນນີ້ນັ້ນມອບໜ້າທີ່ໃຫ້ທາງຊ່າງດອກພີ່ນ້ອງ ເພາະວ່າມັນດິນມັນກໍບໍ່ໄດ້ຫຼາຍປານໃດ. ໂອ້ ນ້ອງຕີເປັນຈັ່ງໃດ ເຂົ້າກ່ອງລູກເບິດລະບໍ່? ຍັງ. ຍັງຫຼາຍເຕີບຢູ່ບໍ່? ໂດຍ. ເຈົ້າຊື້ໃໝ່ຊັ້ນບໍ່? ຊື້ແຕ່ອ້າຍໃຫ້ເງິນມື້ນັ້ນເດ້. ບັດນີ້ອັນນ່າ ກັບປະມານຈັກມື້ຈະຈັ່ງຊິ ປະມານ 4 ມື້ເບິດ. 4 ມື້ກໍເບິດເນາະ. ໂດຍ. ລູກລາວກິນເຂົ້າກ່ອງ ຖ້າກິນເຂົ້າໜຽວນີ້ ແບບເຂົ້າຫຍ້ຳນີ້ກິນບໍ່ໄດ້. ໂດຍ. ເພາະວ່າຍັງ ຄັນກິນນີ້ມັນມີແຕ່ຮາກເນາະ. ໂດຍ. ຄັນຊິວ່າກະເພາະຍັງບໍ່ຕ້ອນຮັບຫັ້ນນະພີ່ນ້ອງ. ອັນນ່າ ຈັກເດືອນແລ້ວກໍ ຈັກອັນນັ້ນນະລູກເຈົ້າ? ໄດ້ແລ້ວປະມານ 8 ເດືອນ. 8 ເດືອນເນາະ. ໂດຍ. 8 ເດືອນກໍປ້ອນເຂົ້າໄດ້ຢູ່ພີ່ນ້ອງ ແຕ່ວ່າຍັງ ຄືວ່າໃນກະເພາະເດັກນ້ອຍມັນຄືຜູ້ໃຫຍ່ເດ້ເນາະ. ໂດຍ. ໂດຍ ໂດຍ. ໂອ້ ເນາະ ຄຳເນາະ ຍຸງຫຼາຍ ພີ່ນ້ອງເອີຍ. ເອົາ ອັນນ່າ ດຽວບໍ່ເຊີງອັນນີ້ພີ່ນ້ອງເອີຍ ອັນນ່າ ໃຫ້ທາງນ້ອງຕີເອົາໄປຊື້ເຂົ້າ. ເຂົ້ານີ້ເຈົ້າຊື້ຢູ່ໃສກ່ອນເນາະ? ຊື້ຢູ່ບ້ານດົງ. ຢູ່ບ້ານດົງເຮົານີ້ບໍ່? ໂດຍ. ຮ້ານຫວຽດ. ຮ້ານຫວຽດເນາະ. ແຕ່ວ່າບໍ່ເຊີງນີ້ ຄັນຊິຊື້ມາບັດບໍ່ຮູ້ວ່າຍີ່ຫໍ້ແບບໃດນະພີ່ນ້ອງ. ໃຫ້ນ້ອງເພິ່ນໄປຊື້ເອົາດີກວ່າເນາະ. ນ້ອງຕີເດີ. ເອົາລະ ເອົາ ອັນນີ້ບໍ່ເຊີງ ອັນນີ້ເອົາໄວ້ຄ່າ ຂອບໃຈຫຼາຍໆ ຊື້ກັບເຂົ້າ ຊື້ເຂົ້າມາໃຫ້ລູກເຈົ້າຫັ້ນແຫຼະເນາະ. ໂດຍ. ເພາະວ່າລາວກະ ລູກກະຄົນໜຶ່ງກະປະມານຊ່ຳນ້ອງເອິງນີ້ແຫຼະເນາະ. ໂດຍ. ລູກກົກນະພີ່ນ້ອງ ຄົນທີສອງກໍລູກນ້ອຍ. ບັດນີ້ຜົວກໍບໍ່ຢູ່ 2 ເດືອນຈັ່ງມາເທື່ອໜຶ່ງເນາະ. ໂດຍ. ເງິນເດືອນກະເດືອນລະເທົ່າໃດກໍຈະເວົ້ານະ? 9 ແສນ. ເດືອນລະ 9 ແສນ. ໄກ ໃສ່ນ້ຳມັນລົດແດ່. ໄປໄປມາ ເວລາເມືອຢູ່ເຮືອນໃສ່ນ້ຳມັນແດ່ ຢູ່ໄກເດ້. ກໍເອົາເງິນ 9 ແສນຫັ້ນ ໃສ່ນ້ຳມັນລົດຕໍ່. ເອີ ວ່າເດີນຫັກຄ່າຊື້ເຂົ້າໄປນີ້ກະເບິດແລ້ວນີ້ເນາະ. ໂດຍ. ເອີ ບາງທີໄດ້ລ້ຽງລູກນ້ອຍແລ້ວພີ່ນ້ອງ ຄືທາງແມ່ນ້ອງເອິງຍັງວ່າພໍໄດ້ຫາໜໍ່ມົງໜໍ່ໄມ້ຂາຍນີ້ເນາະ. ໂດຍ. ພໍໄດ້ອັນນ່າ ລ້ຽງລູກໄດ້ກິນໜໍ່ໄມ້ 10 ພັນ 20 ພັນ ກໍຍັງໄຄຢູ່ເດ້ເນາະ. ໂດຍ. ເອີ ໂອເຄ ໂອເຄ ເນາະ ເອົາ ສູ້ໆໄປນຳກັນຫັ້ນແຫຼະພີ່ນ້ອງເນາະ. ທາງແມ່ນ້ອງເອິງຕອນນີ້ກະມີແຕ່ວ່າເຮົາລຸ້ນເລື່ອງເຮືອນຊານລ້ານແປ້ນນີ້ແຫຼະ ລ້ານຊອງນີ້ແຫຼະພີ່ນ້ອງເນາະ. ຝາກພີ່ຝາກນ້ອງຕິດຕາມ ເປັນກຳລັງໃຈໃຫ້ເນາະ ຫຼືວ່າທັງສອງເອື້ອຍນ້ອງນີ້ແຫຼະພີ່ນ້ອງເນາະ. ໂດຍ. ຄັນຊິເວົ້າກະ ທາງແມ່ນ້ອງເອິງນີ້ ການເວົ້າການຈານີ້ຈະເປັນຄົນທີ່ເວົ້າແບບວ່າ ເຂົ້າໃຈຍາກແດ່ຈັກໜ້ອຍພີ່ນ້ອງເອີຍເນາະ ຄັນຊິເວົ້າກະ. ແຕ່ວ່າທາງນ້ອງຕີນີ້ຈະເປັນຄົນເວົ້າແບບ ໂດຍ ເຂົ້າໃຈງ່າຍ ແບບ ນ້ອງເຮົາກໍເອົາຜົວຮູ້ພາສາລາວເດ້ ເວົ້າໃນພາສາລາວກັບຜົວຈະຮູ້ ແບບເຮົາບໍ່ເຄີຍ. ເອົ້າ ໃຊ່ວ່າຜົວລາວເປັນຄົນອັນນັ້ນບໍ່ແມ່ນບໍ່? ເປັນຄົນແບບ ແຕ່ຜົວນ້ອງ ຢູ່ກັບລາວ. ພໍ່ແມ່ລາວເສຍໝົດ ແຕ່ລາວເປັນທະຫານມາຢູ່ນຳເຂົາຕະຫຼອດ. ແຕ່ນ້ອຍເດ້ຜົວ. ໂດຍ ໂດຍ ກໍເລີຍເວົ້າລາວໄດ້ແດ່ເນາະ. ໂດຍ. ຄືນ້ອງເຮົາເປັນຄືເຮົາຂາຍໜໍ່ໄມ້ຄືກັນ ເວລາຮູ້ ເວລາບໍ່ຮູ້ແບບນີ້ລະ. ເວລາເຂົ້າໃຈ ເວລາບໍ່ໄດ້ເຂົ້າໃຈ. ຄັນວ່າມີແບບຄຸຍລາວໄປແລ້ວກໍຊິງ່າຍເນາະ. ໂດຍ. ການເວົ້າການຈາ. ເອີ ເພາະລາວຈັ່ງວ່າເວົ້າແບບຄ່ອງໆແຄ້ວໆແດ່ເນາະ. ໂດຍ. ທາງແມ່ນ້ອງເອິງນີ້ລາວເວົ້າລາວບໍ່ຄ່ອຍໄດ້ພີ່ນ້ອງ. ໂດຍ. ກໍເລີຍບາງເທື່ອບາງທີພີ່ນ້ອງ FC ກໍເຂົ້າໃຈຍາກ ແລ້ວກໍຄິດວ່າລາວເປັນແບບເວົ້າແບບເຂົ້າໃຈຜິດ ແບບຟັງຍາກຫັ້ນນະພີ່ນ້ອງ. ໂດຍ. ຊິເວົ້າກະ ນີ້ຄ້າຍໆແນ່ ເຮົາ ຕອນເຮົາໄປຂາຍ ແຕ່ບໍ່ຮູ້ຂາຍເດ້ ຂາຍຍອດໝາກບວບ ເວົ້າຍອດໝາກບົກ ໂອ້ຍ ເຂົາ ເວົ້າໄປເລື້ອຍໆບໍ່? ໂດຍ ເຮົາບໍ່ຮູ້ ໂອ້ຍເນາະ ຈັກຂາຍ ຂາຍບໍ່ຮູ້ຊ້ຳ. ໃຜກໍກິນຍອດໝາກບົກ ຍອດໝາກບົກກໍມີບາດນີ້ເນາະ. ໂດຍ ເຮົາກໍຂາຍ ພີ່ນ້ອງເອີຍ ເອີ ຂາຍຍອດໝາກບົກ ບໍ່ຮູ້ເດ້ ຍອດໝາກບົກ ຍອດໝາກບວບເນາະ. ໂດຍ. ໂອເຄ ໂອເຄເນາະ. ເອົາຊະເນາະ ມື້ນີ້ມານັ່ງມາພູດມາຄຸຍ ແລ້ວກະນຳກັນປະມານນີ້ພີ່ນ້ອງເອີຍເນາະ. ໂດຍ. ຖ້າມີຫຍັງເພີ່ມເຕີມກໍຈັ່ງມາແຈ້ງມາພູດມາຄຸຍ ອັນນ່າ ຮັບຮູ້ນຳກັນອີກເທື່ອໜຶ່ງເນາະ. ໂດຍ ສຳລັບທັງສອງພີ່ນ້ອງນີ້ແຫຼະພີ່ນ້ອງເອີຍເນາະ. ຈັ່ງວ່າກັນ. ເອົ້າ ມີແຕ່ວ່າເມືອເຮືອນເມືອຊານບາດນີ້ເນາະ. ໂດຍ. ໄປ ດຽວຍ່າງມາເບິ່ງທາງປະຕູພຸ້ນນຳກັນອີກຮອບໜຶ່ງນະ. ຫັ້ນແຫຼະ ຂະໜົມກະ ຂະໜົມຫັ້ນ ເຈົ້າເບິ່ງໂລດນະ ຂວາມືພຸ້ນ ເປົ້າໝາຍຫັ້ນ ຈັບຫຼັກກັນຢູ່ ຖ້າຢູ່ຫັ້ນ. ໂອ້ຍ ລໍຖ້າຂະໜົມຈັບຫຼັກແດນອັນຕາດິນຢູ່ຫະ ຈະວ່າໃຜຫະ ເຮັດ ຈະໄປໄດ້ຕ້ອງ ໄປເຮັດພຸ້ນ ຮຽບຮ້ອຍນີ້ພີ່ນ້ອງເອີຍ. ໂອ້ຍ ນີ້ລະ ສາມຄົນ ໄຂ່ນະນີ້ ກິນ ເນາະ. ໄປເນາະ. ໂອ້ ອັນນີ້ໝ່ອງອາບນ້ຳ ອັນນີ້ເນາະ. ໂດຍ. ໝ່ອງອາບນ້ຳອາບໃນພີ່ນ້ອງ ເສື້ອຜ້າໜ້າແພ. ຄວາມມານີ້ກໍແມ່ນເຮືອນທາງນ້ອງໄດເນາະ ທາງນີ້ພີ່ນ້ອງ. ອໍ ເທິງຫຼັງຄາລາວມີແຕ່ໃນໝາກຂາມເນາະ ເຕັມຢູ່ນີ້ເນາະ. ໂອ້ຍ ເນາະ. ເອົາ ເອົາລະພີ່ນ້ອງເອີຍ. ເນາະ ໄປ ບາດນີ້ກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເນາະ. ແລ້ວຈັ່ງມາຕິດຕາມມາເບິ່ງນຳກັນອີກເນາະ ກໍຊິໄດ້ເບິ່ງນຳກັນຍາວໆຢູ່ດອກພີ່ນ້ອງເນາະ. ເຮັດທາງແມ່ນ້ອງເອິງນີ້ ເພາະວ່າກະນີ້ແຄ່ເລີ່ມຕົ້ນນະພີ່ນ້ອງ ຄັນຊິເວົ້າກັນເນາະ. ຖ້າວ່າບໍ່ມີຫຍັງການປ່ຽນແປງແບບປຸດເດ້ພີ່ນ້ອງເອີຍເນາະ. ເນາະ ມີແຕ່ວ່າສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມເນາະ ຜູ້ເປັນກຳລັງໃຈໃຫ້ນຳກັນເບິດສູ່ຄູ່ສູ່ຄົນເດີເນາະ. ເນາະ ບ່າວແສງຂໍລ່ຳລາອີກຄືເກົ່າຄືເດີມ. ບາຍບາຍເນາະພີ່ນ້ອງເນາະ. ສະບາຍດີ ສະບາຍດີ.